ໝາຄຳຮູ້ ຖ້າເກັບຂີ້ເຫຍື້ອ ຫຼື ຕົກນ້ຳຢູ່ຕາດກວາງຊີ ນະຄອນຫຼວງພະບາງ. ວັນທີ 14 ກຸມພາ 2026 ຜ່ານມາ, ນັກທ່ອງທ່ຽວທ່ານໜຶ່ງໄດ້ຖ່າຍຄລິບວິດີໂອ ໂດຍໃຫ້ນັກທ່ອງທ່ຽວທົດລອງໂຍນຕຸກນ້ຳລົງນ້ຳເພື່ອທົດສອບໝາ. ພໍແຕ່ໂຍນຕຸກນ້ຳ, ໝາກໍຈະແລ່ນນຳລົງນ້ຳ ຫຼື ແລ່ນໄປລັດເກັບຕຸກນ້ຳຂຶ້ນມາເທິງບົກ. ຈາກການສອບຖາມນັກທ່ອງທ່ຽວພົບວ່າ ໝາໂຕດັ່ງກ່າວຈະເລາະຢູ່ແຄມນ້ຳ, ຄອຍຖ້າເກັບສິ່ງເສດເຫຼືອທີ່ຕົກລົງນ້ຳຂຶ້ນມາ, ບາງຄັ້ງກໍລອຍໄປກາງນ້ຳກໍມີ, ຈຶ່ງເຮັດໃຫ້ມີການສວມໃສ່ເສື້ອຊູຊີບໃຫ້ໝາໄວ້ເພື່ອປ້ອງກັນເຫດ. ຄິດວ່າຄົງມີຫຼາຍຄົນເຄີຍໄດ້ເຫັນແລ້ວ ຄລິບໝາເກັບກະຕຸກນ້ຳຢູ່ທີ່ບໍລິເວນຕາດກວາງຊີ ແຂວງຫຼວງພະບາງ. ມື້ນີ້ໄດ້ມີໂອກາດພາແຂກມາທ່ຽວບໍລິເວນຕາດກວາງຊີ ຈຶ່ງໄດ້ເຫັນຕົວຈິງ ໝາເກັບກະຕຸກນ້ຳດື່ມ ຫຼື ໝາເກັບຂີ້ເຫຍື້ອຢູ່ບໍລິເວນຕາດກວາງຊີ.